ສະບາຍດີທຸກຄົນ ບໍ່ໄດ້ພາກສຽງນານແລ້ວກະຕື່ນເຕັ້ນແດ່ຈັກໜ້ອຍເດ້ຈ້າທຸກຄົນ. ຫ່າງຫາຍໃນການພາກສຽງໄປຫຼາຍມື້ເຕີບ ບໍ່ຄ່ອຍມີເວລາປານໃດຈ້າ. ມື້ນີ້ຂ້ອຍກະໄດ້ເລີກງານແລ້ວກະມາແວະແມັກໂຄ. ມື້ນີ້ຂ້ອຍກະໄດ້ມາສອງຄົນກັບໝູ່ຂ້ອຍຈ້າ. ມື້ນີ້ອ້າຍຂ້ອຍກະບໍ່ໄດ້ມາຮັບຫັ້ນນາ ພໍດີວ່າໝູ່ຂ້ອຍລາວຊິເຂົ້າແມັກໂຄ ຂ້ອຍກະເລີຍໄດ້ຕິດລົດລາວມານຳ ໃຫ້ລາວເມືອສົ່ງຂ້ອຍພ້ອມ. ຂ້ອຍກະໄດ້ມີເວລາ ໄດ້ໂອກາດມາຊື້ກັບເຂົ້າໄວ້ໃສ່ຕູ້ເຢັນໄວ້ຈ້າ. ຕອນນີ້ເຮົາກະຍ່າງເລາະຫາແນວກິນ ວ່າຊິຊື້ຫຍັງກິນດີ ເພາະວ່າຄົນກະຫຼາຍແຮງ ຂອງກິນຂອງຢູ່ກະຫຼາຍພໍສົມຄວນຢູ່ຈ້າທຸກຄົນ ຈົນເລືອກບໍ່ຖືກວ່າຊິເອົາອີ່ຫຍັງ. ພໍດີວ່າພາກັນຍ່າງໄປຍ່າງມາ ໝູ່ຂ້ອຍລາວກະໄດ້ປານິນໂຕໜຶ່ງແລ້ວ ຂ້ອຍກະໄດ້ໃສ່ໝູກັບຕີນໄກ່ເພື່ອເມືອຍ່າງກິນໃນມື້ແລງນີ້. ກຳລັງວ່າຊິອອກໄປແລ້ວ ໝູ່ຂ້ອຍກະເລີຍເຫັນສິ່ງນີ້ ກະເລີຍໄດ້ພາກັນຍ່າງເຂົ້າໄປເບິ່ງ ມັນຄືໄຂ່ກຸ້ງນັ້ນເອງ. ເຫັນແບບນີ້ກະເປັນຕາແຊບຢູ່ຈ້າ ແຕ່ຂ້ອຍກະກິນບໍ່ເປັນດອກປະເພດແບບນີ້ຫັ້ນນະ ບໍ່ຮູ້ວ່າຊິເຮັດກິນກັບອີ່ຫຍັງນະຈ້າ. ຫຼັງຈາກຊື້ຂອງແລ້ວກະເຕັມໄມ້ເຕັມມືເລີຍຈ້າທຸກຄົນ ຈັກອີ່ຫຍັງອາຍຸອາຍະ ແຕ່ລະຄົນກະເບົາກະເປົາແດ່ຈັກໜ້ອຍ. ຫຼັງຈາກມາຮອດເຮືອນ ຂ້ອຍກະຊິໄດ້ຍ່າງໄສ້ໄວ້ກັບປີ້ງຕີນໄກ່ຈ້າທຸກຄົນ ແລ້ວກະມີຕຳໝາກຖົ່ວນຳ ກັບເຂົ້າແລງຂ້ອຍມື້ນີ້ຈ້າ. ເປັນຕາແຊບແຮງ ມາເດີທຸກຄົນ ກິນເຂົ້ານຳກັນຈ້າ.